ໄປນີ້ເຮົາມາແກ້ຕໍ່ຂໍ້ 33 ເຮົາໄປທຳຄວາມເຂົ້າໃຈ ແລະ ແກ້ໄປນຳກັນເລີຍ. ຊຶ່ງເຮົາຮູ້ວ່າທີ່ເຂົາໃຫ້ມາເນາະ ສາມຮູບຮີບ ABCD ເນາະ ຊຶ່ງວ່າມີຂ້າງ AB ເທົ່າ BC ເທົ່າກັບ A ແລະກະ AD ເທົ່າກັບ BC ເທົ່າກັບ 2A ຊຶ່ງເຮົາຮູບຕົວນີ້ນະ ເຂົາວ່າເຮົາເບິ່ງຈາກເສັ້ນ DB ມັນຈະເຫັນຈຸດ M ຈຸດ N ຢູ່ນີ້ເນາະ ຊຶ່ງເຂົາຕ້ອງການໃຫ້ເຮົາຊອກແມ່ນຊອກອັນວັດຖຸ ຫຼືວ່າທາດທີ່ຢູ່ໃນຮີບສາມຮີບນີ້ເນາະ ຊຶ່ງມີອັດຕາແສງເທົ່າກັບເທົ່າໃດ? ເຮົາຮູ້ວ່າມຸມສະຫຼັບໃນຂອງມັນເທົ່າກັນເນາະ ເຕຕາ 1 ມຸມນີ້ ເຕຕາ 1 ເທົ່າກັບເຕຕາ 2 ແລ້ວກໍເທົ່າກັບມຸມ R ມຸມ R ເປັນມຸມມັນຫັດ I ເປັນມຸມຮອບ. ຈາກສູດ sin I ສ່ວນ sin R ເທົ່າກັບ M2 ສ່ວນ N1 ເຮົາຕ້ອງການ M1 ເຮົາຖອນເອົາ N1 ເທົ່າກັບ M2 ຄູນ sin R ສ່ວນ sin I ເຮົາຍັງບໍ່ຮູ້ sin R ແລະ sin I ເຮົາໝາຍເປັນສົມດຸນໜຶ່ງ ແລ້ວເຮົາຈາກຮູບສາມເຈ ABD ເນາະ ແລະ ມຸມໜຶ່ງ ມຸມເຕຕາ 1 ເທົ່າກັບມຸມ R ເຮົາໄດ້ sin ເຕຕາ 1 ເທົ່າກັບ sin R ເທົ່າກັບ AD ສ່ວນໃຫ້ BD ເນາະ AD ແມ່ນຂ້າງໂຄງໜ້າສ່ວນໃຫ້ຂ້າງໂຄງສ້າງ AD ເນາະ ສ່ວນໃຫ້ BD ຊຶ່ງ BD ແມ່ນເຮົາອີງໃສ່ຫຼັກເກນປີຕາກໍຂອງຮູບສາມແຈສ້າງເນາະ ຈະໄດ້ BD ເທົ່າກັບ AB ກຳລັງສອງບວກ AD ກຳລັງສອງ ຊຶ່ງ AB ກຳລັງສອງແມ່ນ A AB ແມ່ນ A ເທົ່າກັບ A AD ແມ່ນເທົ່າກັບ 2A ບວກເຂົ້າໄປຈະໄດ້ 5A ກຳລັງສອງ ຖອນຮາກຈະໄດ້ ເອົາຮາກທັງສອງເຂົ້າໄປຈະໄດ້ BD ເທົ່າກັບ A ຮາກທັງສອງຂອງ 5 ເອົາມາແທນໃສ່ ຈາກນັ້ນເອົາມາແທນໃສ່ຕົວນີ້ເນາະ ຈະໄດ້ 2A ສ່ວນໃຫ້ A ຮາກສອງຂອງ 5 A ຂັດ A ໝົດໄປ A ຂັດ A ເຫຼືອໜຶ່ງເນາະ sin R ເທົ່າກັບ 2 ສ່ວນຮາກສອງຂອງ 5 ໄປເປັນສົມຜົນສອງ ຈາກນັ້ນໄປຈາກຮູບສາມເຈ DMC DMC ເນາະ ແລ້ວຈະໄດ້ sin I ເທົ່າກັບ MC ສ່ວນໃຫ້ MD ຊຶ່ງວ່າ MC ເທົ່າກັບ A ແລະ MD ກຳລັງສອງເທົ່າກັບ MC ກຳລັງສອງບວກ CD ກຳລັງສອງ ເທົ່າກັບ A ກຳລັງສອງບວກ A ກຳລັງສອງເທົ່າກັບ 2A ກຳລັງສອງ ເອົາຮາກສອງເຂົ້າໄປຈະໄດ້ MD ເທົ່າກັບ 2 ຮາກສອງຂອງ A ຮາກສອງສອງ ແລ້ວເອົາໄປແທນໃສ່ຈະໄດ້ sin I ເທົ່າກັບ A ສ່ວນ A ຮາກສອງສອງ A ຂັດ A ໝົດໄປຈະໄດ້ sin I ເທົ່າກັບ 1 ສ່ວນຮາກສອງສອງ ໝາຍເປັນສົມຜົນສາມ. ຫຼັງຈາກນັ້ນເອົາສົມຜົນທີສອງ ແລະ ສາມ ມາແທນໃສ່ສົມຜົນທີໜຶ່ງ ຈະໄດ້ M1 ເທົ່າກັບ 1 ຄູນໃຫ້ 2 ສ່ວນຮາກສອງຂອງ 5 ສ່ວນໃຫ້ 1 ສ່ວນໃຫ້ຮາກສອງຂອງສອງ ເອົານອກຄູນນອກ ໃນຄູນໃນ ຈະໄດ້ 2 ຮາກສອງ 2 ຄູນຮາກສອງສອງ ສ່ວນໃຫ້ຮາກສອງຂອງ 5 ເຮົາຄູນ ຄັດຄູນໃສ່ທາງລຸ່ມຈະໄດ້ 2 ຮາກສອງ 10 ສ່ວນໃຫ້ 5 ຖອນຮາກເຂົ້າໄປຈະໄດ້ປະມານ 1.27 ເຮົາຈະໄດ້ຄ່າຂອງ M1 ຫຼືວ່າຄ່າຂອງອັດຕາແສງຂອງວັດຖຸທີ່ຢູ່ໃນເນາະ ມັນເທົ່າກັບ 1.27 ມັນຈະບໍ່ມີຫົວໜ່ວຍ ເພາະວ່າແມ່ນອັດຕາການຫັກແສງ. ສຳລັບຂໍ້ 33 ໝົດພຽງເທົ່ານີ້ ຂໍຂອບໃຈຫຼາຍ.